ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາມທີ່ມາຢູ່ທີ່ວ່າເອອິດຕາຕິໂກເນາະ ທີ່ວ່າປະກອບໃຫ້ລູກຄ້າທາງຝັ່ງລາວເນາະ ຕົວນີ້ເນາະ. ປະມານນີ້ເນາະ ເປັນເອອິດຕາຕິໂກເນາະ ເຮົາປະກອບແລ້ວເນາະ. ຕ່ຳລົງໃຫ້ 1,000 ໜ້ອຍເນາະ. ຄວາມໄວລູກນີ້ 95 ແມັດຕໍ່ວິນາທີເນາະ ເປັນສາຍທາງອາລູເນາະ. ເມື່ອກີ້ຂ້າພະເຈົ້າເທສແລ້ວເນາະ ຕົວນີ້ເນາະ ຂ້າພະເຈົ້າເທສໃນໄລຍະ 50 ແມັດ ສາມນິ້ວກ້ອຍ ນິ້ວກ້ອຍເຂົ້າເລີຍເນາະ. ທ້າຍນີ້ກໍຈະເປັນທ້າຍທີ່ວ່າຫຼູຫຼາເນາະ ແຕ່ງເອງ 100% ເນາະ. ປືນພວກນີ້ມີຮ້ານດຽວໃນທົ່ວປະເທດລາວເນາະ ປະມານນີ້ເນາະ. ທີ່ວ່າທາງອາລູ 0.45 ເນາະ ເປັນລາມທີ່ວ່າສັ້ນເນາະ ຕົວນີ້ເນາະ ລາມ 35 ເຊັນເນາະ ຂອງຄັນທີ່ວ່າສັ້ນເນາະ. ບໍ່ຍໍທໍ່ອັນນ່າຖ່ານເນາະ ລາມຕົວນີ້ເນາະ ທີ່ສາມາດຍິງໄດ້ເຖິງ 80 ແມັດລົງມາເນາະ. ປືນພວກນີ້ເນາະ ຂ້າພະເຈົ້າໃສ່ທີ່ວ່າກ້ອນລູກທຳມະດາເນາະ. ລອຊໍນີ້ຈະເປັນລອຊໍປຽໂນຄືເກົ່າ ຂ້າພະເຈົ້າໃສ່ນີ້ເນາະ. ລອຊໍປຽໂນຄືເກົ່າເນາະ ຮັບປະກັນໃຫ້ 1 ປີເຕັມເນາະ ລອຊໍນີ້ເນາະ. ລາມນີ້ຮັບປະກັນໃຫ້ 2 ປີເຕັມເນາະ. ສຳລັບລະບົບເບົາທີ່ຂ້າພະເຈົ້າເອົາເກັບເລີຍເນາະ ຮັບປະກັນໃຫ້ທີ່ວ່າ 3 ເດືອນເຕັມເນາະ. ປືນພວກນີ້ມັນຈະມີສ່ຳນີ້ເນາະ ສຳລັບທີ່ວ່າໃບຮັບປະກັນນີ້ເນາະ. ປະມານນີ້ເນາະ ເປັນເອອິດຕາຕິໂກ ອອກມາໃໝ່ລ່າສຸດປີ 2025 ເນາະ ຕົວນີ້ເນາະ. ເປັນຕາຕິໂກເນາະ ອອກມາໃໝ່ລ່າສຸດປີ 2026 ເນາະ ເວົ້າໂລດເນາະ. ຕົວນີ້ຈະເປັນປີຂອງ 2026 ເດີ ເວົ້າໂລດເນາະ ເມື່ອກີ້ເນາະ. ສຳລັບຮອດໂຫຼດຕົວນີ້ນີ້ 2026 ນີ້ສາມາດອັບໄດ້ເຖິງ 3000 APM ເນາະ. ສຳລັບຮອດໂຫຼດເສີມຕົວນີ້ເນາະ ບໍ່ຢາກໃຫ້ອັບເກີນທີ່ວ່າ 3000 APM ເນາະ. ຖ້າວ່າອັບເກີນໃນເວລາອາກາດນີ້ຮ້ອນຕ່າງໆ ມັນສາມາດທີ່ວ່າແຕກໄປອອໂຕ້ໄດ້ເນາະ ຕົວນີ້ເນາະ ຖ່ານຕົວນີ້ເນາະ. ສຳລັບເຟສນີ້ເນາະ ບໍ່ແມ່ນຖ່ານເນາະ ມັນຈະລຽບແບບນີ້ແຫຼະເນາະ ອອກແບບຂອງ 2026 ນີ້ເນາະ. ຂ້າພະເຈົ້າເຮັດລຽບເພື່ອວ່າຫຍັງ ເພື່ອເວລາເອົາໄປປ່ານະ ມັນຈະອັນນ່າ ມັນຈະບໍ່ເກາະງ່າຍເນາະ ຕົວນີ້ເນາະ. ອັນນີ້ບ່ອນຈະແບບປຸ້ມລັອກກ້ອງເນາະ ຕົວນີ້ເນາະ. ປະມານນີ້ ຕາຕິໂກເນາະ. ທ້າຍນີ້ກໍຈະເປັນທີ່ວ່າທ້າຍຂ້າພະເຈົ້າມາໃສ່ທີ່ວ່າທ້າຍຂອງຮູເຕີໂປຣເນາະ. ສາມາດໂທໄດ້ເນາະ ເຫັນບໍ່ ໂທໄດ້ສະດວກສະບາຍເນາະ ປະມານນີ້ເນາະ. ຜູ້ໃດຢາກໄດ້ກ່ຽວກັບປືນອາລູ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836 709 ເນາະ. ຮ້ານຂອງຂ້າພະເຈົ້າເກືອບວ່າມີກ້ອນທຸກວົງຈອນເນາະ ສຳລັບທີ່ວ່າປືນນີ້ເນາະ. ຂ້າພະເຈົ້າທີ່ວ່າອັນຫຼັກໆນີ້ທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງ 100% ເນາະ. ລູກຄ້າມັກແບບໃດ ຂ້າພະເຈົ້າອອກແບບຕາມຕົວນັ້ນ ຫຼືວ່າປະກອບຕາມຕົວນັ້ນເນາະ. ຖ້າວ່າບໍ່ຢາກໄດ້ກ້ອນຕົວນີ້ ສາມາດທີ່ວ່າປ່ຽນກ້ອນລູກອື່ນໄດ້ເນາະ. ບໍ່ຢາກໄດ້ຖ່ານແບບນີ້ ສາມາດທີ່ວ່າປ່ຽນຖ່ານໄດ້. ຖ້າບໍ່ຢາກໄດ້ເບົາແບບນີ້ ສາມາດປ່ຽນເບົາ 16 24 ໄດ້ເນາະ. ປະມານນີ້ເນາະ. ຜູ້ໃດຢາກຮູ້ລາຍລະອຽດກ່ຽວກັບປືນນີ້ ອັນຫຼັກໆທີ່ວ່າຄືຂ້າພະເຈົ້າວ່າລະ ອິນບັອກຫາຕາມໜ້າຈໍນີ້ນະ 91836 709 ເນາະ. ເບີໂທໄດ້ ເບີແອັດໄດ້ ເບີດຽວກັນເນາະ. ປືນອາລູທີ່ຂ້າພະເຈົ້າປະກອບນີ້ປະມານນີ້ນະ ເປັນເອອິດຕາຕິໂກເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.